າວ ສະບາຍດີພີ່ນ້ອງເດີ ມື້ນີ້ກໍເປັນມື້ວັນທີ 31 ພີ່ນ້ອງເອີຍ 31 ຕອນນີ້ກໍເປັນເວລາ 11 ໂມງ 25 ນາທີ ຕອນນີ້ເຮົາຊິມາຍ່າງຫຼິ້ນພີ່ນ້ອງເອີຍ ຢູ່ທີ່ບ່ອນທີ່ເພິ່ນຈັດງານປີໃໝ່ພີ່ນ້ອງ ຄົນຣັດເຊຍ. ແຕ່ພີ່ນ້ອງຮູ້ບໍ່ວ່າຢູ່ປະເທດຣັດເຊຍນັ້ນພີ່ນ້ອງເອີຍ ໃນວັນປີໃໝ່ນີ້ຄົນຣັດເຊຍແທ້ໆ ເຂົາເຈົ້າຈະບໍ່ມາສະຫຼອງວັນປີໃໝ່ພີ່ນ້ອງເອີຍ ຈະແບບຄືວັນປົກກະຕິເລີຍພີ່ນ້ອງ ເພິ່ນຈະບໍ່ໃຫ້ຄວາມສຳຄັນປານໃດໃນວັນປີໃໝ່ພີ່ນ້ອງເອີຍ. ແຕ່ເຮົາຊິມາຖ່າຍໃຫ້ພີ່ນ້ອງເບິ່ງວ່າຢູ່ພີ້ມັນເປັນຫຍັງເພິ່ນຄືຈຶ່ງບໍ່ສະຫຼອງພີ່ນ້ອງ. ແລ້ວຜູ້ໃດຮູ້ກໍຄອມເມັນມາເດີພີ່ນ້ອງເອີຍ. ຄືວ່າມື້ນີ້ເຮົາກໍມາຍ່າງຢູ່ບ່ອນທີ່ແບບຄົນຊຸມນຸມ ຄືວ່າເປັນມື້ປົກກະຕິຫັ້ນຄົນໜ້າຈະຫຼາຍກວ່ານີ້ພີ່ນ້ອງເອີຍ. ເພາະເປັນສະຖານທີ່ນີ້ກາງເມືອງທີ່ແບບເປັນຂົວແຫ່ງຄວາມຮັກຂອງເຂົາເຈົ້າພີ່ນ້ອງເອີຍ. ແຕ່ຫາກຄົນຣັດເຊຍບໍ່ຄ່ອຍຈະມາສະຫຼອງວັນປີໃໝ່ພີ່ນ້ອງເອີຍ. ແຕ່ກໍບໍ່ຮູ້ວ່າເປັນຍ້ອນຫຍັງ ຂອງທຸກໆປີຄົນຈະບໍ່ປານໃດພີ່ນ້ອງເອີຍ. ເອົາ ນີ້ແຫຼະພີ່ນ້ອງ ພາບບັນຍາກາດທີ່ມື້ນີ້ເຮົາຊິພາພີ່ນ້ອງມາເບິ່ງວ່າເປັນຫຍັງຢູ່ຣັດເຊຍເພິ່ນຈຶ່ງບໍ່ມາຫຼິ້ນບຸນປີໃໝ່ພີ່ນ້ອງເອີຍ. ຖືວ່າສະຖານທີ່ເຮົາຢືນຢູ່ນີ້ຖືວ່າເປັນບ່ອນທີ່ແບບ ຖ້າເປັນວັນທີ່ສຳຄັນຂອງຣັດເຊຍນີ້ເພິ່ນຈະມາຈັດງານໃຫຍ່ຢູ່ນີ້ພີ່ນ້ອງ. ແຕ່ຫາກຢູ່ຣັດເຊຍມື້ນີ້ຖືວ່າແມ່ນເພິ່ນບໍ່ຈັດບຸນປີໃໝ່ພີ່ນ້ອງເອີຍ. ບໍ່ຮູ້ວ່າເປັນຫຍັງຄົນຣັດເຊຍເພິ່ນຈຶ່ງບໍ່ສະຫຼອງວັນປີໃໝ່ພີ່ນ້ອງ. ຖືວ່າເປັນມື້ປົກກະຕິທຳມະດາເລີຍ. ຕອນນີ້ຖືວ່າເປັນເວລາຢູ່ 11 ໂມງ 30 ປາຍນາທີແລ້ວພີ່ນ້ອງ ທີ່ເຮົາຢືນຢູ່ນີ້ ເຮົາຊິມາຍ່າງຫຼິ້ນເບິ່ງ ຖ່າຍໃຫ້ພີ່ນ້ອງເບິ່ງວ່າ ມື້ເຄົ້າດາວຂອງຣັດເຊຍຖືວ່າຄົນນີ້ຈະບໍ່ປານໃດພີ່ນ້ອງເອີຍ ຈະເປັນມື້ແບບທຳມະດາປົກກະຕິເລີຍ. ຈັກໜ້ອຍເພິ່ນກໍຊິຈຸດພຸແບບທຳມະດາໜຶ່ງ ແລ້ວກໍແລ້ວໄປພີ່ນ້ອງເອີຍ. ຖືວ່າເປັນຢູ່ຣັດເຊຍເດີພີ່ນ້ອງເອີຍ. ຖືວ່າຜູ້ຄົນແມ່ນຈະບໍ່ອອກມາຫຼາຍພີ່ນ້ອງເອີຍ ໃນວັນປີໃໝ່. ຖ້າເປັນວັນທີ່ໄຊຊະນະຂອງເຂົາເຈົ້າເດືອນ 5 ນະ ແມ່ນ ໂອ້ ຄົນນີ້ຫຼາຍພີ່ນ້ອງເອີຍ. ອັນນີ້ຖືວ່າແປກອັນໜຶ່ງທີ່ຢູ່ຣັດເຊຍພີ່ນ້ອງເອີຍ ທີ່ເຮົາຊິຖ່າຍໃຫ້ພີ່ນ້ອງໄດ້ເຫັນຢູ່ທາງບ້ານ. ມື້ເຄົ້າດາວຂອງຣັດເຊຍເປັນແນວນີ້ພີ່ນ້ອງເອີຍ ຢູ່ປະເທດຣັດເຊຍ. ນີ້ຄົນກໍຖືວ່າທຳມະດາ ມາຍອບມາແຍບພີ່ນ້ອງ. ຈັກໜ້ອຍເພິ່ນກໍຊິນັບຖອຍຫຼັງກັນໜ້ອຍໜຶ່ງ ແຕ່ຫາກບໍ່ຫຼາຍ. ຖ້າເປັນທຽບໃສ່ບຸນງານອື່ນໆຈະສຳຄັນກວ່າພີ່ນ້ອງ. ຖືວ່າຕອນນີ້ເຮົາກໍມາຖ່າຍໃຫ້ພີ່ນ້ອງເບິ່ງວ່າຢູ່ຣັດເຊຍເປັນແນວໃດພີ່ນ້ອງເອີຍ. ຖືວ່າບ່ອນນີ້ຖືວ່າເປັນບ່ອນທີ່ແບບຄົນມາຫຼິ້ນມາຫົວຕະຫຼອດພີ່ນ້ອງ ບໍ່ຂາດ ຈະມີທຸກໆມື້ເລີຍພີ່ນ້ອງເອີຍ ຄົນຈະມາຍ່າງມາທ່ຽວ. ອັນນີ້ກໍຖືວ່າເປັນບ່ອນທີ່ແບບຄົນທີ່ມາຫຼິ້ນມາທ່ຽວ ແລ້ວເພິ່ນກໍຈະຈູດພຸພີ່ນ້ອງ. ແຕ່ຫາກຖ້າເບິ່ງວ່າຊິມີພຸບໍ່ ຫຼາຍບໍ່ປີນີ້ ຮອດວັນທີ 5 ອັນຖອຍຫຼັງກ່ອນແລ້ວຊິຖ່າຍໃຫ້ເບິ່ງ. ຖືວ່າເຮົາຊິຖ່າຍໃຫ້ພີ່ນ້ອງເບິ່ງວ່າຢູ່ຣັດເຊຍມື້ນີ້ ສຳລັບເປັນແບບສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢູ່ຣັດເຊຍພີ່ນ້ອງເອີຍ. ຖືວ່າທຸກໆປີກໍຈະເປັນແບບນີ້ພີ່ນ້ອງ ຢູ່ຣັດເຊຍ ຖືວ່າຜູ້ຄົນຈະບໍ່ຫຼາຍພີ່ນ້ອງເອີຍ. ບໍ່ຮູ້ວ່າຄົນຣັດເຊຍເປັນຫຍັງເພິ່ນຈຶ່ງບໍ່ສະຫຼອງວັນປີໃໝ່ພີ່ນ້ອງ. ຖ້າເປັນວັນຄຣິສມາດນີ້ໜ້າຈະສຳຄັນກວ່ານີ້ພີ່ນ້ອງເອີຍ. ເປັນວັນຄຣິສມາດນີ້ຄົນຈະອອກມາຍ່າງຫຼິ້ນ ມາຖ່າຍຮູບ ມາສະຫຼອງ ເປັນຄູ່ບ່າວສາວຈະອອກມາຍ່າງຫຼິ້ນຫຼາຍພີ່ນ້ອງເອີຍ ຢູ່ຣັດເຊຍ. ຖືວ່າຖ້າທຽບໃສ່ປີໃໝ່ສາກົນຢູ່ຣັດເຊຍແລ້ວແມ່ນຜູ້ຄົນຈະບໍ່ຫຼາຍພີ່ນ້ອງ. ຄືທີ່ເຮົາມາຖ່າຍໃຫ້ເບິ່ງ ຖືວ່າສະຖານທີ່ທີ່ນີ້ແມ່ນຖືວ່າເປັນບ່ອນທີ່ສຳຄັນຂອງຄົນຣັດເຊຍທີ່ມາຍ່າງຫຼິ້ນ ຖືວ່າເປັນວັນປົກກະຕິເລີຍຂອງເຂົາເຈົ້າພີ່ນ້ອງເອີຍ. ນີ້ເຮົາຊິຖ່າຍໃຫ້ເບິ່ງ ຈັກໜ້ອຍນັບຖອຍຫຼັງແລ້ວເຮົາຊິຖ່າຍໃຫ້ເບິ່ງວ່າຢູ່ຣັດເຊຍຊິເປັນແນວໃດພີ່ນ້ອງເອີຍ. ອັນນີ້ກໍຖືວ່າເປັນສະຖານທີ່ທີ່ແບບສວຍງາມຂອງເມືອງນີ້ພີ່ນ້ອງເອີຍ ເມືອງຈິວເມັນ. ຖືວ່າເປັນແມ່ນ້ຳທີ່ແບບ ຖ້າເປັນລະດູແລ້ງເພິ່ນຈະຂີ່ເຮືອເລາະແບບທຳມະດາພີ່ນ້ອງ ເພິ່ນຈະບໍ່ໃຫ້ຄວາມສຳຄັນຫຼາຍຢູ່ຣັດເຊຍພີ່ນ້ອງ ໃນວັນປີໃໝ່. ຖ້າພໍ່ແມ່ພີ່ນ້ອງທີ່ຜູ້ທີ່ເຄີຍເຂົ້າມາຢູ່ຣັດເຊຍເນາະ ຫຼືວ່າສະໄໝໂຊວຽດ ຖ້າເປັນແນວໃດກໍຖືວ່າເມັ້ນໃຫ້ເຮົາຮູ້ແດ່ເດີພີ່ນ້ອງເອີຍ ທີ່ເຂົ້າມາຮັບຊົມເຫັນຄລິບນີ້ພີ່ນ້ອງເອີຍ ວ່າຢູ່ຣັດເຊຍເປັນຫຍັງ ຖືວ່າເປັນແນວນີ້ມາແຕ່ດົນແລ້ວບໍ ຫຼືວ່າເຮົາກໍເປັນໃນຊ່ວງນີ້ ຫຼືວ່າປີໃໝ່ແລ້ວແມ່ນຄົນຣັດເຊຍຈະບໍ່ອອກມາຫຼາຍ. ຖ້າທຽບໃສ່ວັນສຳຄັນຕ່າງໆ ຖ້າເປັນວັນຄຣິສມາດນີ້ຄົນຣັດເຊຍຫຼາຍພີ່ນ້ອງ ຢູ່ຂົວນີ້ ຫຼືວ່າເປັນວັນທີ່ເພິ່ນສະຫຼອງວັນໄຊຊະນະຂອງເຂົາເຈົ້າ. ຖ້າເປັນວັນໄຊຊະນະຂອງເຂົາເຈົ້ານີ້ ຄືວ່າສະຖານທີ່ນີ້ຖືວ່າແໜ້ນປິກເລີຍພີ່ນ້ອງເອີຍ. ແລ້ວກໍລົດລາງເພິ່ນຈະບໍ່ໄດ້ສັນຈອນເລີຍ ເພາະວ່າເພິ່ນຈະປິດການສັນຈອນ ຜູ້ຄົນຫຼາຍພີ່ນ້ອງເອີຍ. ໃນວັນປີໃໝ່ກໍຖືວ່າທຳມະດາແບບນີ້ເລີຍພີ່ນ້ອງເອີຍ. ຈັກໜ້ອຍຈູດພຸກໍຊິຖ່າຍໃຫ້ພີ່ນ້ອງເບິ່ງ ຖືວ່າບໍ່ປານໃດແທ້ໆພີ່ນ້ອງເອີຍ ຢູ່ຣັດເຊຍໃນວັນປີໃໝ່. ສຳລັບມື້ນີ້ອາກາດໜາວໆ ພີ່ນ້ອງເອີຍ. ຕອນທີ່ເຮົາຢືນຢູ່ນີ້ຖືວ່າ -15 ອົງສາພີ່ນ້ອງ ຕອນນີ້ນະ. ເອົາ ພີ່ນ້ອງເອີຍ ເປັນອີກມື້ອີກວັນທີ່ຢູ່ຣັດເຊຍແປກ ທີ່ບໍ່ຄືຢູ່ທາງບ້ານເຮົາພີ່ນ້ອງເອີຍ. ຖ້າຢູ່ບ້ານເຮົາເນາະ ວັນປີໃໝ່ກໍຈະຄຶກຄື້ນພີ່ນ້ອງເອີຍ. ແຕ່ຢູ່ຣັດເຊຍນີ້ຈະແຕກຕ່າງພີ່ນ້ອງເອີຍ ແບບຈະເປັນແບບນີ້ເລີຍ. ນຶກວ່າທີ່ເຮົາຢືນຢູ່ນີ້ກໍຖືວ່າເປັນບ່ອນທີ່ຜູ້ຄົນມາຫຼິ້ນຖືວ່າບໍ່ຂາດພີ່ນ້ອງ. ແຕ່ຖ້າເປັນມື້ວັນທີ່ສຳຄັນຂອງຣັດເຊຍຕ່າງໆນີ້ ເພິ່ນຈະມາຈັດງານຢູ່ນີ້ພີ່ນ້ອງ. ແຕ່ຢູ່ມື້ນີ້ເປັນມື້ປີໃໝ່ພີ່ນ້ອງເອີຍ ຖືວ່າຜູ້ຄົນກໍຖືວ່າບໍ່ຫຼາຍພີ່ນ້ອງ ຖືວ່າມາເຍາະມາແຍະສ່ຳນີ້ ຖືວ່າເປັນວັນປົກກະຕິເລີຍຂອງຣັດເຊຍພີ່ນ້ອງເອີຍ. ເອົາ ຖ້າອັນພໍ່ແມ່ພີ່ນ້ອງ ຫຼືວ່າພໍ່ລຸງແມ່ປ້າອາວອາ ຜູ້ທີ່ເຄີຍມາຮຽນຢູ່ສະໄໝໂຊວຽດແຕ່ກີ້ເນາະ ຫຼືວ່າຢູ່ຣັດເຊຍນີ້ຈະເປັນແບບນີ້ບໍ່ໃນວັນປີໃໝ່ພີ່ນ້ອງເອີຍ? ຜູ້ຄົນຈະບໍ່ຫຼາຍ ແລະ ເຂົາເຈົ້າກໍຈະບໍ່ສະຫຼອງຫຼາຍພີ່ນ້ອງເອີຍ. ຖ້າທຽບໃສ່ວັນສຳຄັນຕ່າງໆຂອງຣັດເຊຍ ເປັນມື້ທີ່ສຳຄັນອື່ນໆ ກໍຈະຫຼາຍກວ່ານີ້ພີ່ນ້ອງ ເພິ່ນຈະໃຫ້ຄວາມສຳຄັນກວ່ານີ້. ເບິ່ງໄດ້ຈາກຖະໜົນເສັ້ນທາງນີ້ພີ່ນ້ອງເອີຍ. ຖ້າເປັນວັນທີ່ສຳຄັນຂອງຣັດເຊຍທີ່ສຳຄັນແທ້ໆ ເຮົາມາຢູ່ນີ້ລະແມ່ນວັນທີ 9 ເດືອນ 5 ພີ່ນ້ອງເອີຍ. ຄົນຣັດເຊຍຖືວ່າຈະມີການສະຫຼອງຢ່າງຍິ່ງໃຫຍ່. ອີກນີ້ອີກມື້ໜຶ່ງທີ່ຕ່າງຈາກທາງບ້ານເຮົາພີ່ນ້ອງເອີຍ. ຄົນຣັດເຊຍກໍຖືວ່າເປັນວັນປີໃໝ່ສາກົນ. ຄົນຣັດເຊຍຈະແບບທຳມະດາເລີຍພີ່ນ້ອງເອີຍ ເພິ່ນຈະບໍ່ໄດ້ຕົບແຕ່ງ ຫຼືວ່າສະເຫຼີມສະຫຼອງຫຍັງຫຼາຍ. ເບິ່ງໄດ້ຈັກໜ້ອຍອີກບໍ່ດົນຈະຊິມີການນັບຖອຍຫຼັງ ລະຊິເປັນຈັ່ງໃດ ຄົນຈະຊິມາຫຼາຍ ຫຼືວ່າມີສ່ຳໃດ ເຮົາກໍຊິຖ່າຍໃຫ້ພີ່ນ້ອງເບິ່ງ. ອີກຢ່າງທີ່ຢູ່ບ້ານເພິ່ນມັນບໍ່ຄືກັບບ້ານເຮົາພີ່ນ້ອງເອີຍ. ເປັນຍ້ອນຫຍັງກໍບໍ່ຮູ້. ຖ້າພີ່ນ້ອງຮູ້ກໍຖືວ່າເມັ້ນໃຫ້ເຮົາຮູ້ນຳແດ່ ເພາະວ່າການໃຊ້ຊີວິດຢູ່ພີ້ກໍຍັງຕ້ອງໄດ້ຮຽນຮູ້ອີກຫຼາຍຢ່າງພີ່ນ້ອງເອີຍ. ວ່ານີ້ກໍແມ່ນຣັດເຊຍພີ່ນ້ອງເອີຍ. ສຳລັບເມືອງນີ້ຈູເມັນພີ່ນ້ອງເອີຍ ກໍເປັນເມືອງແລກຂອງແຄວ້ນໄຊບີເຣຍ ທີ່ຢູ່ທາງອາຊີບ້ານເຮົາພີ່ນ້ອງເອີຍ. ເມືອງນີ້ກໍໄດ້ຍັງຕັ້ງຢູ່ທະວີບອາຊີ ຫຼືວ່າຫ່າງຈາກລາວເຮົາກໍ 2 ຊົ່ວໂມງໜຶ່ງພີ່ນ້ອງເອີຍ. ເອົາ ຖ້າພໍ່ລຸງແມ່ປ້າທີ່ເຫັນຄລິບນີ້ກໍຖືວ່າເມັ້ນໃຫ້ຄວາມຮູ້ເຮົາແດ່ເດີ ວ່າສະໄໝພໍ່ລຸງມາຮຽນກໍຖືວ່າບໍ່ໄດ້ສະຫຼອງແບບນີ້ບໍ ຫຼືວ່າເປັນຍ້ອນສະພາບບ້ານເມືອງເປັນແນວນີ້ ແລ້ວເພິ່ນຈຶ່ງບໍ່ເຮັດບໍ ເຮົາກໍບໍ່ຮູ້ເລີຍ. ຖືວ່າເຮົາກໍຊິຢືນຖ່າຍຈົນຮອດນັບຖອຍຫຼັງ ແລ້ວເຮົາກໍຊິເມືອພີ່ນ້ອງເອີຍ. ຖືວ່າທີ່ເຮົາຢືນຖ່າຍຢູ່ນີ້ກໍຖືວ່າຕອນນີ້ກໍຖືວ່າອາກາດຄືວ່າໜາວພີ່ນ້ອງເອີຍ ຖືວ່າ -15 16 ອົງສາພີ່ນ້ອງ ທີ່ເຮົາຢືນຖ່າຍຢູ່ນີ້. ຕອນນີ້ກໍຢູ່ໃນງານປີໃໝ່ພີ່ນ້ອງເອີຍ ຂອງຣັດເຊຍ ກໍຊິຖ່າຍໃຫ້ພີ່ນ້ອງເບິ່ງວ່າມັນແຕກຕ່າງຈາກບ້ານເຮົາອີກວັນອີກແບບໜຶ່ງ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າຍັງແຕ່ເວລາອີກ 10 ນາທີພີ່ນ້ອງ ແລ້ວກໍຊິໄດ້ນັບຖອຍຫຼັງຢູ່ປະເທດຣັດເຊຍພີ່ນ້ອງເອີຍ. ສຳລັບມື້ນີ້ເຮົາຊິຖ່າຍບັນຍາກາດຢູ່ຣັດເຊຍໃຫ້ພີ່ນ້ອງເບິ່ງ ວ່າຢູ່ຣັດເຊຍເປັນແນວໃດວັນປີໃໝ່ພີ່ນ້ອງເອີຍ. ຢູ່ຣັດເຊຍພີ່ນ້ອງເອີຍ ເອົາ ເຮົາກໍຊິຖ່າຍໃຫ້ເບິ່ງ ຫຼືວ່າຜູ້ຄົນກໍກຳລັງມາພີ່ນ້ອງເອີຍ. ແຕ່ກະຖືວ່າເປັນການສະຫຼອງທີ່ບໍ່ຍິ່ງໃຫຍ່ປານໃດພີ່ນ້ອງ ສຳລັບຄົນຣັດເຊຍ. ສາເຮົາມາຢູ່ນີ້ໄດ້ຫຼາຍປີລະພີ່ນ້ອງເອີຍ ຖືວ່າກະທຳມະດາ ມາຍິບມາຍ່ອຍ. ຖ້າທຽບໃສ່ງານບຸນອື່ນໆຕ່າງໆ ກະຊິຫຼາຍກວ່ານີ້ພີ່ນ້ອງເອີຍ ເພາະວ່າເພິ່ນກະບໍ່ໄດ້ຕົບແຕ່ງງານຫຍັງເລີຍ. ສະຖານທີ່ນີ້ເລີຍວ່າເປັນບ່ອນທີ່ສຳຄັນຂອງເມືອງນີ້ພີ່ນ້ອງເອີຍ. ຄົນຈະມາເຕົ້າໂຮມກັນຢູ່ນີ້ ຖ້າມີງານບຸນຕ່າງໆ ເພິ່ນຈະມາຈັດງານ ຫຼືວ່າມີຄອນເສີດ ມີຫຍັງກະຊິແມ່ນມີຢູ່ນີ້ພີ່ນ້ອງເອີຍ. ແລ້ວກະຊິມີການຈູດຜູ້ຈູດຫຍັງ ຖ້າເຮົາກະຊິຢືນຖ່າຍໃຫ້ພີ່ນ້ອງເບິ່ງໃນນັບຖອຍຫຼັງຢູ່ຣັດເຊຍພີ່ນ້ອງເອີຍ. ອີກບໍ່ດົນພີ່ນ້ອງເອີຍ ຍັງ 8 9 ນາທີ. ແລ້ວຕອນນີ້ກໍເປັນບັນຍາກາດຢູ່ເມືອງນີ້ພີ່ນ້ອງ ເມືອງຈູເມັນ. ເອົາ ພີ່ນ້ອງ ຖືວ່າຍັງອີກບໍ່ດົນພີ່ນ້ອງເອີຍ ຍັງ 5 ນາທີ. ລໍເບິ່ງ ຖ້າເບິ່ງເນາະ ວ່າຢູ່ຣັດເຊຍເພິ່ນຊິເຮັດຈັ່ງໃດເນາະ ການນັບຖອຍຫຼັງ ຫຼືວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຢູ່ຣັດເຊຍເພິ່ນຊິສະຫຼອງແນວໃດ. ຕອນນີ້ເຮົາກໍຢືນຢູ່ນີ້ພີ່ນ້ອງເອີຍ. ປີໃໝ່ຢູ່ຣັດເຊຍ. ບັນຍາກາດນີ້ນ້ອງເອີຍ ແຕ່ຫາກບໍ່ມີການຈູດຜູ້ທີ່ຍິ່ງໃຫຍ່ນ້ອງເອີຍ. ກໍຢູ່ຣັດເຊຍເດີ ປີໃໝ່ຣັດເຊຍ. ະຜູ້ຄົນ ຮ່ວມສະຫຼອງປີໃໝ່ ຕ່າງບ້ານຕ່າງເມືອງ ຕ່າງຖິ່ນຖານບ້ານເກີດ. ໂອ້ຍ ໜາວ ກິນມື. ເອົາ ສຸກສັນວັນປີໃໝ່ໝົດສູ່ຜູ້ສູ່ຄົນເດີ ຜູ້ໃດທີ່ກຳລັງສູ້ຊີວິດຢູ່ຕ່າງເມືອງຕ່າງບ້ານ ໃຊ້ຊີວິດຕ່າງແດນຄືກັນ ພີ່ນ້ອງເອີຍ ກໍຂໍໃຫ້ມີຄວາມສຸກ ມີສຸຂະພາບແຂງແຮງ ແລ້ວກໍມີເງິນທອງ ມີໄຫຼມາເທມາ ພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ ໄດ້ໄປໃຊ້ຊີວິດຢູ່ບ້ານເກີດເມືອງນອນ ດ້ວຍຄວາມສຸກຂອງຕົນເອງ ຕາມວິຖີຊີວິດ.